ວ່າເຝົ້າເອົາເດີວ່າ. ໂດຍ. ບາງເທື່ອທາງທີມງານບໍ່ໄດ້ເຂົ້າມາກໍເຝົ້າຢູ່ນີ້ແຫຼະເຈົ້າ. ເບິ່ງຊ້າງ ເບິ່ງເຮືອນນຳ. ບໍ່ແມ່ນແຕ່ເຝົ້າຊື່ໄດ໋ ຫານ້ຳຫາໃນໃຫ້ເພິ່ນກິນນຳໄດ໋. ໂດຍ. ເຝົ້າຊື່ ເພິ່ນໃຫ້ ຊື້ທາງນ້ຳກ້ອນໃຫ້ຈຸອ້າຍເພິ່ນກິນ. ອໍ ຊື້ມາເອົາໄວ້ຢູ່ກະຕິກ. ໃຫ້ເພິ່ນກິນນ້ຳເຢັນເນາະ. ໂດຍ. ດີແລ້ວ ດີແລ້ວ. ເອົາ ເຈົ້າໄປ ບໍ່ໄດ້ໄປ. ບໍ່ໄດ້ໄປ ມື້ອື່ນເພິ່ນໄດ້ຕິ? ແມ່ນ. ມື້ນີ້ເພິ່ນກໍໄປຊື້ທີ່ນົງທີ່ນອນ. ໂດຍ. ຢູ່ ຕຽມຊື້ທີ່ນົງທີ່ນອນ. ໂດຍ. ຂຶ້ນເຮືອນໃໝ່ມື້ອື່ນພີ່ນ້ອງເອີຍ. ອໍ ໂດຍ ໂດຍ. ແລ້ວພຸ້ນກັນນີ້ແຫຼະ ເຮືອນນ້ອງປັອບຕໍ່ພີ່ນ້ອງເອີຍ. ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າພີ່ນ້ອງເອີຍ. ພົບເຈີກັນຢູ່ເຮືອນນ້ອງປັອບເພິ່ນເນາະພີ່ນ້ອງເອີຍ. ທາງຊ່າງເພິ່ນຕີແບບແລ້ວເນາະ ເຄິ່ງໄວ້ແລ້ວ ເອົາມືຍົກມືຍໍບາດນີ້ພີ່ນ້ອງເອີຍ. ເລາະເບິ່ງເຮືອນງາມບໍ່? ສະບາຍດີເດີ. ໂອ້ ແໜ້ນຄັກເອີຍເນາະ. ນີ້ໃໝ່ ແລ້ວບໍ່ມື້ນີ້? ໂດຍ ໄດ້ແລ້ວ ແລ້ວແຕ່ຕົວນີ້ບໍ່? ໂດຍ. ຢຽບແມ່ນບໍ່ລູກ? ມື້ອື່ນມາຕໍ່ເນາະ. ເຮັດເປັນບໍ່ປັອບ? ມີແຕ່ຈັບຊ່ອຍເຂົານີ້ແຫຼະ ເຮັດບໍ່ເປັນ. ຊ່ອຍເພິ່ນໃຫ້ແລ້ວເດີ. ໂດຍ. ເພິ່ນຂຶ້ນຫຼັງຄາກໍຂຶ້ນນຳເພິ່ນເດີ. ອ້າວ ຂຶ້ນໄດ້ບໍ່? ເອົາ ຂຶ້ນໄດ້ແຫຼະ ຄັນເຈົ້າຂຶ້ນໄດ້ ຊິເປັນຫຍັງເນາະ ອ້າຍຊ່າງເນາະ. ຂ້ອຍບໍ່ຮູ້ຂຶ້ນເດ້ເນາະ. ໃຜຊິຂຶ້ນໄດ້ ລື່ນ. ໄດ້ ຊິເປັນຫຍັງ? ໄດ້ບໍ່? ໄດ້ ໄດ້ກໍຂຶ້ນ. ເຈົ້າຂຶ້ນໄດ້ບໍ່ນະ? ຂ້ອຍບໍ່ຮູ້. ເອົາ ຂຶ້ນຢູ່ນຳເຈົ້າເອງ ເຈົ້າຊິຂຶ້ນໄດ້ບໍ່? ຢູ່ ເອົາລົງ. ມັນຕ້ອງເອົາໄມ້ໃຫຍ່ໆຕຳໄປວະ. ວ່າແນວໃດ ຄືເຫັນທາງຊ່ອງລຸງໜວດວ່າຊິປ່ຽນຕີນເສົາບໍ່? ໂດຍ. ຕີນເສົາຕົວນີ້ຫັ້ນບໍ່ປ່ຽນ ແຕ່ວ່າເອົາຕີນເສົາ ຊື້ຕີນເສົາໃໝ່ເລີຍ. ອໍ ຊື້ຕີນເສົາໃໝ່ເລີຍ. ໂດຍ. ແລ້ວມັນຊິທັນບໍ່ ມື້ຍົກມື້ຍໍ? ກະບໍ່ທັນ ຄືຊິໄດ້ເລື່ອນໄປອີກ. ໄດ້ເລື່ອນໄປອີກ. ແມ່ນ ຄັນມາທັນມື້ວັນພະຫັດ ກະຄືຊິໄດ້ຍໍມື້ວັນສຸກ. ຄັນບໍ່ທັນອີ່ຫຼີ ກະຄືຊິໄດ້ຍົກຍໍມື້ວັນຈັນເລີຍ. ໂອ້ ເລື່ອນໄປອີກເນາະ. ໂດຍ. ຕອນເຊົ້າທາງອ້າຍໆເພິ່ນບອກວ່າເອົາໂຕນີ້ເລີຍ ຂ້ອຍກໍເລີຍບອກວ່າຄັນເອົາໂຕນີ້ເລີຍ ແລ້ວກໍຊິຍົກຍໍມື້ວັນພຸດນີ້ເລີຍ. ອໍ ເພາະວ່າເຮົາກໍບໍ່ໄດ້ຖ້າຫຍັງແລ້ວເດ້. ໂດຍໆ ອັນນີ້ກໍຊິຖ້າເຊົ້າ ເພາະວ່າມັນ 20 ເຊັນເນາະ ນີ້ນະ. ໂດຍ. ເນາະ ມັນສັ້ນໂພດ. ໂດຍ. ເອົາໄວ້ເຮັດຕີນເສົາເຮືອນຄົວເຮືອນຫຍັງກໍໄດ້. ໂດຍ ຄັນເຮົາມີຫຍັງເຮັດ ເຮົາກໍເອົາໄປເຮັດ ຄັນບໍ່ມີຫຍັງເຮັດຫາ ຖ້າມື້ໃດມື້ໜຶ່ງຫັ້ນ ທາງທີມງານໄປເຈີເຂດໃດເຂດໜຶ່ງ ກໍໄປເລື້ອຍໆຫັ້ນແຫຼະ. ໂດຍ. ແຕ່ກໍທາງເພິ່ນກໍບໍ່ມີ ກໍທາງອ້າຍໆເພິ່ນກໍຊິເອົາເສົາໂຕນີ້ໄປໃຫ້. ໂດຍ ຫຼືວ່າທາງເຈົ້າມີງົບເຮັດເຮືອນຄົວເຮືອນຫຍັງຕໍ່ກໍ ໂດຍ ເຮັດຕໍ່ເນາະ. ໄດ້. ຄັນສົມມຸດວ່າບໍ່ມີກໍມີ ເຂດອື່ນເນາະ ພີ່ນ້ອງເອີຍ. ໂດຍ. ທີ່ວ່າເຮົາຕ້ອງການຢາກໃຊ້ກະ ໂດຍ ແມ່ນຊິໄດ້ມາເອົານຳນ້ອງເພິ່ນນີ້ ຄັນ ໂດຍ ທາງນ້ອງເພິ່ນຍັງບໍ່ໄດ້ເຮັດຫຍັງ ພີ່ນ້ອງເອີຍ. ໂດຍ. ກະລໍຕິດຕາມກັນເບິ່ງເນາະ. ໂດຍ. ເຮືອນນ້ອງເພິ່ນກະຍັງຫຼາຍຢ່າງຢູ່ດອກເນາະ ຄັນວ່າຊິເວົ້າເຖິງເລື່ອງມັນຄົບເລີຍກະຫ້ອງນ້ຳ ເຮືອນຄົວ ພີ່ນ້ອງເອີຍ. ໂດຍ. ກະຍັງຢູ່ ແຕກບໍ່? ໄດ້ບໍ່? ໂອ້ໂຫ ຄືກັນ ມັນແຕກ. ມັນແໜ້ນເດ້. ໂດຍ. ເປັນຫຍັງເນາະ? ຕ້ອງໃສ່ຕະປູ. ງາມໆ ເນາະ. ໂດຍ. ເພິ່ນເປີດເພງອີກບໍ່? ໂດຍ ຕອນແລງຂ້ອຍກໍ ເຂົາເຈົ້າ ເວົ້າດັງໆ ເດີ ປັອບເດີ. ໂດຍ. ເພາະວ່າສຽງເພງມື້ວານນີ້ລຸງໜວດເດືອງເລີຍ. ອໍ ເມື່ອວານນີ້ກໍເລື່ອງບໍ່? ແມ່ນ. ໂດຍ. ຊ່ອງລຸງໜວດ. ໂດຍ. ມັນບໍ່ໄດ້ເດ້ພີ່ນ້ອງເອີຍ. ໂດຍ. ມັນຍາກຄູ່ມື້ນີ້ ຄືຮູ້ກັນແຫຼະ. ໃຫ້ມັນບໍ່ພຽງ ມັນຍາກ. ຍັງເລີຍໃນຕະເລີຍ. ເອົ້າ ຊ່າງກໍຊິໄດ້ຢຸດລໍອີກແລ້ວນີ້ເນາະ ຊ່າງເນາະ. ໂດຍ. ເພື່ອລໍຕີນເສົາພີ່ນ້ອງເອີຍ. ໂດຍ. ຈັກຊິມາມື້ໃດ? ຈັກຊິມາມື້ໃດ? ໂດຍ ມີແຕ່ເຮົາໄປເລັ່ງເພິ່ນນັ້ນແຫຼະ ໄປເລັ່ງເພິ່ນເອົາ. ເລັ່ງ ແລ້ວກໍທາງອ້າຍເພິ່ນບອກວ່າ ຄັນຝົນບໍ່ຕົກຫັ້ນກະໄດ້ຢູ່ ມື້ວັນຫຍັງກໍ ມື້ວັນພະຫັດ. ມື້ວັນພະຫັດເນາະ. ໂດຍ ຄັນໄດ້ມື້ວັນພະຫັດ ມື້ວັນສຸກເຮົາກໍຍໍເລີຍ. ໄດ້ມື້ວັນ ມາວັນພະຫັດ ວັນສຸກຍໍເນາະ. ໂດຍ. ຄັນແມ່ນບໍ່ໄດ້ກໍເປັນມື້ວັນຈັນເນາະ. ໂດຍ. ຄັນໄດ້ຂອງນັ້ນກໍບໍ່ເຫິງດອກ. ໂດຍ. ໂດຍ. ເພາະວ່າຄັນເຮົາຊິເອົາອັນນັ້ນ ຢ້ານມັນບໍ່ແຂງບໍ່ຫຍັງ ແລ້ວມັນຕີນເສົາມັນກໍຊິແຕກຫັ້ນນະ. ໂດຍ. ຢ່າເຮັດຄືເຮືອນນ້ອງໄຊເດ້ ເປັນຮູຈຶ່ງປຸງຈຶ່ງປີງຢູ່ແລ້ວ ເອົາລີມຕອກໃສ່. ໃຊ່ ເຮືອນໃສ? ເຮືອນນ້ອງໄຊ ເຮືອນບ່າວບຸນຄົງ. ຫາດີມມາຈີ້ມໃສ່ນີ້ ມັນບໍ່ແໜ້ນບັດນີ້. ໃຜເຮັດນະ? ຈັກຊ່າງຢູ່ບ້ານໃດແຫຼະ ແຕ່ກີ້ກໍເຄີຍເຮັດ ຕິດຕາມໃນທີມງານຢູ່ເຮົາຢູ່. ໂດຍ. ແຕ່ວ່າເພິ່ນເຮັດເຮືອນນ້ອງໄຊບໍ່ຜ່ານ ກໍເລີຍປ່ຽນຊ່າງໃໝ່. ອໍ. ຕອກຢ່າງລະເຫຼັ້ມກ່ອນບໍ່? ໂດຍ ກໍຈະໃສ່ນັອດ. ໂອ້ ຕົວນີ້ໜາ ມັນໜາເກີນ. ອ່ອນດີເນາະຕະປູນີ້. ແມ່ນ. ມັນບໍ່ອ່ອນ ຕອກບໍ່ຖືກມັນ. ຕອກບໍ່ຖືກ. ຕອກ ໂອ້ ໄດ້ຕັ້ງມັນອ່ອນແດ່ໄດ໋. ດຽວນ້ອງເດີນໄປແລ້ວ. ອັນບໍ່ຊຽນແດ່ນີ້ ໂອ້. ໃຫ້ຂ້ອຍວະ? ລອງເບິ່ງເຮີ້ຍ. ເພາະວ່າເມື່ອກີ້ນີ້ກໍມີຕໍ່ຕ່ອຍ. ຕໍ່ຕ່ອຍ. ແມ່ນ ຂ້ຽວເບິດຖານັ້ນ ແຕ່ວ່າເປັນຕໍ່ ບໍ່ແມ່ນຕໍ່ຕົວໃຫຍ່ຫັ້ນແຫຼະ ຕໍ່ຕົວນ້ອຍໆຫັ້ນ ເຂົາເອີ້ນເພິ່ງບໍ່ ຫຼືວ່າແນວໃດ? ເພິ່ງ. ແມ່ນບໍ່? ເພິ່ງ. ຂ້ອຍກໍເລີຍເອົາຢາສະໝຸນໄພຍາຂ້ອຍມາຂັດໃສ່ ກໍເລີຍເຊົາເລີຍ. ເອົາ ບັດທັງພື້ນນີ້ເຮົາຕອກແນວໃດຊະ? ຕອກເລີຍເດ້. ຕອກແລ້ວລະບໍ່? ໂດຍ. ຕອກ ເຮົາຕອກມັນຕົວນີ້. ອໍ ຕອກລົງ ແຕ່ຕອກບໍ່ໃຫ້ຖືກກາງຈັ່ງຊີ້. ອໍ ມື້ອື່ນກໍໜ້າຈະແລ້ວເນາະ. ໂດຍ ມື້ອື່ນແລ້ວປະກອບ ມີແຕ່ທາຍໍບັດນີ້ ພວກ ໂດຍ ເສົາ. ໂດຍ. ມີແຕ່ລໍຕີນເສົານີ້ພີ່ນ້ອງເອີຍ. ເລີກບໍ່ບັດນີ້? ບໍ່ ຕັດເບິດ ມັນກໍຍັງເລີກ. ເບິ່ງເອົາຄັກໆເດີ ໝ່ອງໃດມັນບໍ່ງາມ ທ້ວງເອົາໂລດ. ເຮົາບໍ່ຮູ້ດອກ. ເອົ້າ ໝ່ອງໃດມັນບໍ່ງາມ ໄປຕາຍເອົາ ກໍທ້ວງເອົາແລ້ວເນາະ ຊ່າງເນາະ. ໂດຍ. ເພິ່ນມາເຝົ້າຕະຫຼອດໄດ໋ພີ່ນ້ອງເອີຍ ເຮືອນ ວ່າເຝົ້າເອົາເດີວ່າ. ໂດຍ. ບາງເທື່ອທາງທີມງານບໍ່ໄດ້ເຂົ້າມາກໍເຝົ້າຢູ່ນີ້ແຫຼະເຈົ້າ. ເບິ່ງຊ່າງ ເບິ່ງເຮືອນນຳ. ບໍ່ແມ່ນແຕ່ເຝົ້າຊື່ໄດ໋ ຫານ້ຳຫາໃນໃຫ້ເພິ່ນກິນນຳໄດ໋. ໂດຍ. ເຝົ້າຊື່ ເພິ່ນໃຫ້ ຊື້ທາງນ້ຳກ້ອນໃຫ້ອ້າຍເພິ່ນກິນ. ອໍ ຊື້ມາເອົາໄວ້ຢູ່ກະຕິກ. ໂດຍ ໃຫ້ເພິ່ນກິນນ້ຳເຢັນເນາະ. ໂດຍ. ດີແລ້ວ ດີແລ້ວ. ເອົາ ໂຈະກ່ອນ. ບັດໂຕນີ້ເຮົາຊິຕັດແນວໃດຊັ້ນ ໂຕພື້ນ? ອໍ ບໍ່ຮູ້. ເຮົາຕ້ອງມາ ອອກມາທາງນອກພີ້ບໍ່? ໂດຍ. ຕັ້ງກ່ອນ. ຕັ້ງກ່ອນບໍ່? ບັດນີ້ໂຈມໂຕນີ້ບໍ່ຂຶ້ນບັດນີ້? ບໍ່ຮູ້ຄືກັນ. Tao về tao này mướm mày. Chú lưới à? Thôi. ເກັບ ເກັບ ກັບບັດນີ້. ແມ່ນ. ເອົາ ບໍ່ພ້າວກໍໄດ້ ເພາະວ່າຍັງຫຼາຍມື້ຢູ່ດອກ. ແມ່ນ. ຄ່ອຍເຮັດໄປມື້ລະອັນກໍໄດ້. ບໍ່ ມື້ອື່ນນີ້ກໍໄປແລ້ວນະ. ເຮົາກໍເຮັດແລ້ວ ແລ້ວກໍໄປວຽກຢູ່ເຮືອນທາເນາະ. ວ່າມື້ແລ້ວແຕ່ເຊົ້າກໍເຄິ່ງ. ໂດຍ. ເຄິ່ງໄວ້ຊື່. ໂດຍ. ເຄິ່ງນີ້ຕ້ອງມີປູນເທພື້ນມັນນຳບໍ່? ຄືຈັກວ່າແນວນັ້ນແຫຼະ ຄັນວ່າເທນະ ນັ້ນນະ. ຕ້ອງໃຊ້ປູນເທຢູ່ພື້ນນຳເນາະ ມັນຈັ່ງແໜ້ນດີ. ແຂງເດ້. ແຮງດີແລ້ວຄັນ ໂດຍ ແມ່ນ ເພາະວ່າເຮືອນນ້ອງລ້ຽງກໍເທພື້ນນຳພີ່ນ້ອງ ມັນຈັ່ງແໜ້ນ ເພາະວ່າດິນມັນເປັນດິນປັບໃໝ່ເນາະ. ໂດຍ. ມັນຕ້ອງເທພື້ນນຳ. ເຮົາເຮັດແນວໃດ? ເອົ້າ ເພິ່ນຂຸດລົງແລ້ວກໍເທໝ່ອງຕີນເສົາຫັ້ນເດ້. ອໍ ກ່ອນເຮົາຊິວາງຕີນເສົາ. ໂດຍ. ເອົາເຈົ້າໄດ້. ເຈັບ. ໃຄແຕ່ເຮືອນນ້ອງປັອບເພິ່ນຟືນໄຟມາແລ້ວພີ່ນ້ອງເອີຍ. ໄປຊະນະ ດຽວເອົາໄປ ເອົາຂຶ້ນໂຕນີ້ກ່ອນ. ໄປ ເອົາຂຶ້ນໄປເກັບ. ແນວຄ່ອຍເອົາໄວ້ນັ້ນລະ. ໂຕນີ້ຢູ່ທາງກາງບໍ່ ໂຕນີ້ນະ? ໂດຍ. ເສົາກາງໂຕນີ້ເນາະ. ຄືຊິຕໍ່ເສົານະ. ເປັນຕາຢ້ານມັນຫັກເນາະ. ໃຄແຕ່ໄມ້ມັນແກ່ນເນາະ. ຄັນໄມ້ບໍ່ແກ່ນນີ້ ໂອ້. ແຕ່ວ່າເວລາເຮົາຕັ້ງຂຶ້ນໄມ້ມັນອັນນັ້ນໄວ້ແລ້ວກໍໂອເຄດອກເນາະ. ໃສ່ຕົວນັ້ນມັນກໍແບບວ່າມັນເພີ່ມ. ໂດຍ ມີແຕ່ຕອນນີ້ຢ່າໃຫ້ເດັກນ້ອຍຂຶ້ນນັ່ງຫັ້ນນະ. ໂດຍ ນັ່ງບໍ່ໄດ້ແລ້ວ. ນັ່ງບໍ່ໄດ້ເດ້ນີ້ ນັ່ງຫັກແລ້ວເດ້ນີ້. ຫັກບໍ່ໄດ້. ປີນໃນນີ້ໜ້າຈະໂອເຄກວ່າເນາະ. ກັບບາດນີ້ເນາະ. ອີຫຍັງມາແຕ່ໃສນີ້? ເຄື່ອງ ບ່າວຈັນຝາກເມືອ. ເຄື່ອງບ່າວຈັນຝາກໃຫ້ເຈົ້າເອົາເມືອ. ໂດຍ ໂອ້ ເນາະ ແລ້ວ ສາມຄົນ ຄົນລະອັນ. ລະ ທຳຊິກິນພີ່ນ້ອງ. ໂອ້ຍ ກີ່ອັນເຕະກີ່? ໂອ້ຍ ບ້ານ ເດ້ ຂະໜົມເນາະ. ໂຕໄນກະເຕີ ເຊົ້າມາກໍຕົ້ມນ້ຳຮ້ອນຊົງ ແຕ່ກ່ອນສູ້ງານເນາະ. ຄົນລະອັນພີ່ນ້ອງເອີຍ. ໂອ້ຍ ມີໄຂ່ ມີກາເຟ ຂະໜົມ. ອີຫຍັງຊະນີ້ ໃນກະສອບ? ໂອ້ ໄມ້ ເກັບໄວ້ເຮັດພື້ນບໍ່? ເກັບໃຫ້ທາງທີມງານ. ເກັບໃຫ້ທາງທີມງານ. ໂດຍ. ໃຜບອກໃຫ້ເກັບໃຫ້ນະ? ກະເອົາ ກະເຮົາບໍ່ຮູ້ເດ້. ຮະ? ກະຄັນທາງທີມງານບໍ່ເອົາ ເຮົາກະເອົາໄປດັງໄຟເອງກວ່າ. ຄັນທີມງານເອົາ ເຮົາກະຢາກໃຫ້ທີມງານ. ຢູ່ເຮືອນຍັງບໍ່ມີຟືນຢູ່ ເນາະ. ເຈົ້າມີຢູ່ບໍ່ເຈົ້າ? ເຕັມຕາລາງເຮືອນຢູ່ເນາະ. ໂດຍ. ແລ້ວບັດລົດໃຫຍ່ເພິ່ນມາຈັ່ງເອົາໃຫ້ເພິ່ນເດີ. ໂດຍ ໂດຍ. ລົດບ່າວບຸນບ້ານປ່າມາຈະຖາມເພິ່ນເດີ. ໂດຍ. ເກັບຟືນໄວ້ໃຫ້ທີມງານເພິ່ນວ່າ ພີ່ນ້ອງເອີຍ. ຍາມນີ້ ໂອ້ ເມືອຕົ້ມໜໍ່ໄມ້ ພີ່ນ້ອງເອີຍ. ໄດ້ຜູ້ລະຖົງລະຖົງເມືອແລ້ວບັດນີ້ເນາະ. ເມືອຕ້ອນລູກຕ້ອນຫຼານ ພີ່ນ້ອງເອີຍ. ຈຸລຸກຄັກແທ້ເດ້ນີ້. ແມ່ນ ລຸກໄວ້ ເຮົາໃສ່ໃນເຕົາ. ບໍ່ໄດ້ໄປເຮືອນນ້ອງລ້ຽງບໍ່? ບໍ່ໄດ້ໄປ. ບໍ່ໄດ້ໄປ. ມື້ອື່ນເພິ່ນໄດ້ຕິ? ແມ່ນ. ມື້ນີ້ເພິ່ນກໍໄປຊື້ທີ່ນົງທີ່ນອນ. ໂດຍ. ຢູ່ ຕຽມຊື້ທີ່ນົງທີ່ນອນ. ໂດຍ. ຂຶ້ນເຮືອນໃໝ່ມື້ອື່ນ ພີ່ນ້ອງເອີຍ. ອໍ ໂດຍ ໂດຍ. ແລ້ວພຸ້ນກັນນີ້ແຫຼະ ເຮືອນນ້ອງປັອບຕໍ່ ພີ່ນ້ອງເອີຍ. ໃຊ້ເອົາໝວກອອກດູ. ໂອ້ຍ ໃສ່ຄັກແທ້. ໃຫ້ FC ເພິ່ນເຫັນນຳແດ່. ໃຊ້ລາວໄປທາງໃດບັດນີ້? ລົງພຸ້ນບໍ່? ໂດຍ. ເອົ້າ ຄືບໍ່ກ່ຽວໄປນີ້? ກ່ຽວໄປນີ້ກໍໄດ້ ຫຼືວ່າລົງມາທາງຫັ້ນເລີຍກໍໄດ້. ອໍ ຈັນມີລາງວັນໃຫ້ຜູ້ລະຖົງເນາະ. ໂດຍ. ດຽວເຮົາເອົາຂຶ້ນຕະປູເຮົາກ່ອນ. ເອົາຕະປູກໍໄປເກັບ ເກັບໄວ້ເດີ ເຄື່ອງຂອງ. ໂດຍ. ມື້ອື່ນເຊົ້າຈັ່ງຂົນລົງມາໃຫ້ເພິ່ນ. ໂດຍ. ຄ້ອນ ຄ້ອນໃຜຊະນີ້? ຮະ? ຄ້ອນຕີໃຜນີ້? ເນາະ ເຮົາລືມ ເຂົາເຈົ້າລະ ຂອງເຂົາເຈົ້າ. ຂອງຊ່າງບໍ່? ແມ່ນ. ເກັບໄວ້ໃຫ້ເພິ່ນແດ່ ຈັກໜ້ອຍມັນຊິເສຍ. ຕົວນີ້ນຳ. ໂອ້ຍ ຊ່າງກໍເມືອເລີຍເນາະ. ເອົາໄປຂາຍເບິດຊະບໍ່ເຄື່ອງນີ້? ເມືອເລີຍ ບໍ່ເກັບເລີຍນີ້. ເອົາເສັ້ນຮັບອ້າຍທາງນັ້ນລະ. ໄປ ເອົາຂຶ້ນໄປ. ນີ້ ນີ້ ເຈັບຊ່ວຍເອົາ. ໜຶ້ງເຂົ້າບໍ່? ປີ້ງໄຂ່ດາວເດີ. ໜຶ້ງເຂົ້າເປົ່າຟືນ. ໜຶ້ງເຂົ້າເປົ່າໄຟ ໜຶ້ງເຂົ້າເປົ່າຟືນ ເຂົ້າໄຮ່ເນາະ. ໜຶ້ງເຂົ້າເປົ່າໄຟ. ພີ້ມາ ພີ້ມາ. ໂດຍ. ມີສຽງເພງ. ເອັດນ້ຳກ່ອນເຈາະຕັງກີ້ ປີ້ງໄຂ່ດາວ. ໄປຫາເບິ່ງດູ ຊ່າງເພິ່ນເມືອແລ້ວ ເຈົ້າວ່າມີແນວເພິ່ນລືມຢູ່ບໍ່ຈັກ. ນີ້ເຊືອກອັນນີ້ ເກັບໄວ້ແດ່ນີ້ ລະຍາມເພິ່ນຢາກໃຊ້ນະ ແບບເພິ່ນຂຶ້ນ ເຮົາເຫັນ ເຮົາຄິດວ່າເປັນໂຕເດັກນ້ອຍຫຼິ້ນ. ໃຊ່ ແຕ່ວ່າຊ່າງນີ້ຊົມເຊີຍພີ່ນ້ອງເອີຍ ເພິ່ນເກັບໄມ້ໄວ້ດີເນາະ. ແມ່ນ. ງາມ ໆ ເປັນຕາສອນ ເບິ່ງ. ໂອ້ຍ ຍັງບໍ່ແລ້ວຢູ່ເນາະ ທາງນັ້ນເນາະ. ເອົາເມືອເທື່ອລະຢ່າງກໍໄດ້ ເອົາເມືອບໍ່ໄດ້ກໍມື້ອື່ນຈັ່ງເອົາເມືອອີກ. ເທື່ອລະໜ້ອຍເອົາ ເອົາເມືອເທື່ອລະໜ້ອຍເອົາກໍໄດ້. ບໍ່ຍາກດອກທາງນີ້ເນາະ ເລື່ອງເອົາຂອງເມືອນີ້ ຂະໜາດກ້ວຍບັກຫຼາຍເພິ່ນຍັງແກ່ເມືອໄດ້ພີ່ນ້ອງເອີຍ. ເຫັນເພິ່ນເຮັດນະ ເກັ່ງນະ. ເຈົ້າເຄີຍແກ່ບໍ່ກ້ວຍຫຼາຍໆໃນນັ້ນ? ກະແກ່ຢູ່ ແຕ່ແກ່ບໍ່ຫຼາຍ. ແກ່ຈັກເທື່ອໜຶ່ງຈັກເຄືອ? ກະປະມານເທື່ອກະຫ້າເຄືອ. ຫ້າເຄືອ. ແຕ່ເຄືອນ້ອຍໆນະ ບໍ່ໄດ້ເຄືອໃຫຍ່. ພໍເຫັນເພິ່ນໃສ່ ເມຍນັ່ງຂ້າງໜ້າ. ອໍ ນັ່ງໝ່ອງໄອ້ ແບບຂ້າງໜ້າໝ່ອງໄອ້ ໂດຍ ເຮົາຂັບ ຄັນເຮົາແບບມີກ້ວຍແມ່ນບໍ່? ໂດຍ ເຮົາແກ່ຕະຫຼອດ ແບບ ແລ້ວເຮົາມີລົດລະ ແບບກະບໍ່ຍາກ ແບບມືເຮົາຊິແຂງຂຶ້ນ. ໂດຍ ກິນນ້ຳກ່ອນແປັບໜຶ່ງ. ເອົາ ກິນ ກິນ ຄໍແຫ້ງນະ. ຄ່ອຍກິນເດີ ຄ່ອຍກິນເດີ ສະໝັກຄັກແຄ້ນເດ້. ເອົາ ນັ່ງ ນັ່ງ ນັ່ງ. ກໍຄື ເອົາ ເປັນຫຍັງເຮົາຖືກອີ່ຫຍັງວະ? ເລືອດ. ແລ້ວກະ ຄັນເຮົາແກ່ຕະຫຼອດແລ້ວມືເຮົາແບບບໍ່ອ່ອນແມ່ນບໍ່? ໂດຍ ແບບກະເຮົາແກ່ໄປເລື້ອຍໆ ເຮົາກະແກ່ໄດ້. ອັນນີ້ເຮົາບໍ່ມີລົດນຳ ເຮົາແບບຂະໜາດຊິຂັບລົດເອົາໂຕລອດ ແຕ່ລະເທື່ອກະຍັງຍາກນະ ເພາະວ່າຍ້ອນຫຍັງ ເຮົາບໍ່ມີລົດໄປແມ່ນບໍ່? ເຈົ້າບໍ່ໄດ້ມີລົດບໍ່? ບໍ່ມີ. ລົດຈັກຫັ້ນນະ? ໂດຍ ແລ້ວຂ້ອຍຂັບໄດ້. ແຕ່ຂັບເປັນເນາະ? ໂດຍ ເພາະວ່າເຄີຍຂັບເດ້ ເພາະວ່າຮຽນລົດເຂົາເຈົ້າ ແລ້ວກະ ໂດຍ ເຄີຍໄປນຳໝູ່ ແລ້ວກະໝູ່ໃຫ້ຂັບ ກໍເລີຍຮູ້ຫັ້ນນະ. ຄັນເຮົາມີລົດ ເຮົາກໍຂັບຕະຫຼອດຫັ້ນກະ ໂດຍ ເປັນ. ຄິດວ່າເຈົ້າມີລົດແລ້ວ ບໍ່ມີເນາະ. ລົດໃຜຊະ ອັນເຈົ້າຂີ່ຕອນເຈົ້າເຮັດວຽກ? ອໍ ລົດຫົວໜ້າ. ລົດຫົວໜ້າບໍ່? ໂດຍ. ເອົາ ເລື່ອງລົດເລື່ອງລາງ ແລ້ວເຮືອນແລ້ວຊານ ຈຶ່ງໄປຫາເຮັດວຽກເຮັດງານ. ໂດຍ. ຊື້ເອົາເນາະ. ໂດຍ. ບໍ່ຍາກດອກພີ່ນ້ອງເອີຍ. ໂດຍ. ຂໍພຽງແຕ່ເຮົາບໍ່ຂີ້ຄ້ານ. ແມ່ນ. ມີຢູ່ດອກ. ໂດຍ. ພໍໄດ້ຢູ່ດອກ. ໂດຍ. ດາວເອົາ. ດາວ ໂອ້ຍ ດາວບໍ່ໄຫວ. ຢູ່ນີ້ຫັ້ນບໍ່ ເຂົາເຈົ້າບໍ່ໄດ້ດາວໃດ. ເຂົາບໍ່ໄດ້ດາວບໍ່? ແມ່ນ ບໍ່ມີບ່ອນດາວພ້ອມ. ລົງໄປດາວຢູ່ເຊໂນພຸ້ນເດີ ບໍ່ໄດ້ອຶດໝ່ອງດາວ. ໂອ້ຍ ໄກໂພດ. ໄກກະເວລາເຮົາອັນນັ້ນເຮົາກະ ຊິນ ຈະຊິເຕະມາລະກິນເນາະ. ໂນຕອນຕີນເນາະ. ຢ່າໄປຢຽບເດີ ອັນນັ້ນນະ ມັນຫັກເດ້. ໂດຍ. ເຫັນບໍ່ ໝ່ອງມັນກິ້ວໆນີ້ ຢ້ານມັນຫັກເດ້. ຢູ່ນີ້ກໍຄືກັນ. ນີ້ກໍຄືກັນ ເພິ່ນບໍ່ໃຫ້ຢຽບເດ້. ໂດຍ. ເພາະວ່າບອກເບິ່ງແອວຫັ້ນເດ້. ບອກເດັກນ້ອຍແລ້ວ ຢ້ານເດັກນ້ອຍເພິ່ນມາຫຼິ້ນເດ້ ຢ້ານມັນຫັກ. ໂດຍ. ໄດ້ຕັ້ງໄດ້ຍໍແລ້ວກໍໂອເຄນະ. ໂດຍ. ເພາະວ່າມັນບໍ່ໄດ້ໜາເດ້ ມີແຕ່ ແມ່ນ ບໍ່ຮອດ 5 ເຊັນຊ້ຳ. ໂດຍ. ຢ້ານມັນຫັກ. ພະຍາຍາມບໍ່ໃຫ້ເດັກນ້ອຍຫຼິ້ນ ບໍ່ໃຫ້ເດັກນ້ອຍຢຽບຫັ້ນແຫຼະ. ໂດຍ. ມັນຫັກມານີ້ ໂອ້ຍ ຮ້ອງໄຫ້ອີກແລ້ວເຈົ້າ. ແມ່ນ. ຊິໄດ້ໄປຫາຢືມເສົາລະບ່າວເຈົ້າມາໃສ່ອີກແລ້ວ. ໂດຍ. ເພິ່ນເອົາມາປ່ຽນໃຫ້ບໍ່ເສົາຕອນນະ? ເຈົ້າເອົາເສົາໃຜຊະບັດ? ກະເອົາເສົາໂຕເກົ່າຫັ້ນເລີຍ. ເອົາເສົາໂຕເກົ່ານີ້ເລີຍ. ໂດຍ. ເພາະວ່າຂ້ອຍເຮັດດົນແລ້ວເດ້ ກະບໍ່ມີໃຜມາປ່ຽນ ແລ້ວກະທາງທີມງານກະບໍ່ໄດ້ແຈ້ງ ກະຄືຊິເອົາເສົາໂຕນີ້ເລີຍຫັ້ນນະ ກະເລີຍແບບວ່າ ກະເລີຍເອົາເລີຍ. ນັ້ນກະໂອເຄຢູ່ເນາະ ມັນກະ ໂດຍ ໂອເຄຢູ່ພີ່ນ້ອງ. ໂດຍ. ກະຖືວ່າໄດ້ຢູ່. ໂດຍ. ອາດຈະໂຕນີ້ແຫຼະ ຄົດໆແດ່ໜ້ອຍໜຶ່ງ ໜ້ອຍໜຶ່ງພີ່ນ້ອງເອີຍ. ໂດຍ. ກະໄດ້ຢູ່ດອກ ເສົາເຮືອນຄູ່ອື່ນແຮງໜັກກວ່ານີ້. ອໍ ໂດຍ. ຊ່ວງເຮັດເຮືອນນ້ອງໄຊຫາ ໂອ້ ເສົາຂີ້ລ້າຍແຮງພີ່ນ້ອງເອີຍ. ເຮືອນນ້ອງໄຊນະ? ແມ່ນ. ໂດຍ. ເສົານ້ອຍກວ່ານີ້ອີກເສົາ. ອໍ ໂດຍ. ຄືທາງບໍ່ໄລກໍແບບວ່າ ຮັບງານແລກແດ່ຫັ້ນນະພີ່ນ້ອງເອີຍ ກະ ໂດຍ ເຮັດ ຊື້ພວກໄມ້ພວກຫຍັງເປັນງານແລກແດ່ ເປັນງານແລກຂອງບໍ່ໄລເລີຍແຫຼະພີ່ນ້ອງເອີຍ. ໂດຍ. ແຕ່ວ່ານີ້ເຮົາພໍມີພື້ນຖານ ເຮົາຮູ້ແລ້ວກະຖາມກັນຄຸຍກັນເນາະ. ໂດຍ. ນັ້ນກະຖາມຢູ່ພີ່ນ້ອງເອີຍ ແຕ່ວ່າທາງບໍ່ໄລກະຍັງບໍ່ກ້າເວົ້າກ້າວ່າຫັ້ນນະ ແບບວ່າ ໂດຍ ໄມ້ມາແນວໃດກະເອົາຕາມນັ້ນຫັ້ນນະ ໂດຍ ຄິດວ່າເພິ່ນມາສົ່ງແນວໃດກະເອົາຕາມນັ້ນຫັ້ນນະ ເຮົາກະບໍ່ກ້າຕິເພິ່ນຫັ້ນນະ. ໂດຍ. ຢ້ານຫັ້ນນະ ເວົ້າງ່າຍໆ ຂຶ້ນມາແລກໆກະເຮົາຢ້ານ ແບບເຮົາບໍ່ຮູ້ຈັກເພິ່ນວ່າເພິ່ນດຳລົງຊີວິດແນວໃດ ແມ່ນ ອັນນັ້ນຈັ່ງໃດ ແລ້ວເຮົາເວົ້າໄປແລ້ວຢ້ານ ເຮົາຢ້ານແບບທາງຕາບໍ່ເຫັນຫັ້ນນະ. ແມ່ນ. ເພາະວ່າທາງຜູ້ໃຫຍ່ເພິ່ນກໍບອກ ລະວັງເດີ ໄປບ້ານອື່ນເມືອງໄກຫັ້ນນະ. ໂດຍ. ເຮົາກໍຄິດຢ້ານຫັ້ນນະ. ຄືກັນເບິດແຫຼະ. ໂດຍ ແຕ່ວ່າອັນນີ້ເຮົາກໍພໍເຂົ້າໃຈວ່າງານເຮົາ ເຮົາຊື້ ເຮົາເສຍເງິນຫັ້ນນະ ເຮົາກໍຕ້ອງຕິຕ້ອງວ່າຫັ້ນນະ. ແມ່ນ. ເຮົາກໍພໍເຂົ້າໃຈກັບງານແລ້ວຫັ້ນນະ. ໂດຍ. ຄືຕອນນັ້ນບັດງານແລກເລີຍຫັ້ນນະ ກໍເລີຍ ເຮັດໃຫ້ແບບຮູ້ແຕ່ກໍຢ້ານ. ໂດຍ. ໂອ້ຍ ສຽງເພງມາອີກແລ້ວເນາະ. ແມ່ນ. ເອົາ ໂອເຄຊະເນາະພີ່ນ້ອງເອີຍ ສຳລັບຄລິບນີ້ທາງບໍ່ໄລກໍຊິໄດ້ຂໍຈົບຄລິບກ່ອນພີ່ນ້ອງເອີຍ. ສຽງເພງມາອີກແລ້ວ ຢ້ານແທ້ເດ້ພີ່ນ້ອງເອີຍ ຊ່ວງນີ້. ເອົາ ໄປ ສະບາຍດີເດີ. ສະບາຍດີເດີ ຂໍໃຫ້ເດີນທາງປອດໄພໄປ. ໂດຍ. ໂດຍ. ໄປພີ່ນ້ອງເອີຍ.